ຂ້ອຍນີ້ເປັນຄົນກາງຫັ້ນນະ ກໍຄືຢາກຢູ່ຕົງກາງນະ ບໍ່ໄດ້ເຂົ້າພຸ້ນພ້ອມພີ້ຫັ້ນນະ ກໍເລີຍຢາກຮູ້ແບບນັ້ນແລ້ວ. ມັນບໍ່ເປັນຄວາມຈິງ ຂ້ອຍກໍຮັບບໍ່ໄດ້. ໂດຍ. ຈັ່ງຊີ້ນັ້ນນະ. ແມ່ນ. ຄັນມັນເປັນຄວາມຈິງແລ້ວ ຂ້ອຍຫຼີກບໍ່ໄດ້. ແມ່ນໆ. ຄັນເວົ້າພື້ນຫຼັກກໍໄດ້ເອົາອີ່ຫຼີ ລັກອີ່ຫຼີນະ ຫຼີກບໍ່ໄດ້. ອັນນີ້ບໍ່ໄດ້ລັກ ຫາເວົ້າຊື່ໆ. ສ່ວນຫຼາຍຄົນຢູ່ໃນຄຸກນັ້ນ 20 ຄົນນະ ຂອງຈິງນະກໍມີດອກສາມ. ໂດຍ. ສ່ວນຫຼາຍກໍຢາກຫາເວົ້າກັບກັນຫັ້ນແຫຼະ. ຂ້ອຍເວົ້າຊື່ໆແຫຼະ. ອັນຜີປອບນັ້ນ ຜີປອບປາກນັ້ນຫຼາຍກວ່າຜີປອບຈິງ. 10 ຄົນ 20 ຄົນແມ່ນບໍ່ ເວົ້າຖືກຕ້ອງກັນວ່າ. ໄປຢູ່ດົງໝາກແງວນີ້ ຜູ້ບໍ່ເປັນປອບກໍຊິມີຢູ່. ເອົາແມ່ນ ກໍບໍ່ແມ່ນຄວາມຂ້ອຍ. ເຮົານີ້ເດ້ໄປຢູ່ດົງໝາກແງວ. ແນ່ ເຮົາບໍ່ໄດ້ເປັນປອບເດ້. ແນ່ ເປັນຫຍັງຈັ່ງໄປຢູ່ນຳຫັ້ນ? ເຂົາເວົ້າກັບເຈົ້າແມ່ນບໍ່ ຫຼືວ່າເຈົ້າຢາກໄປ? ບໍ່ ພໍ່ແມ່ເພິ່ນຊື້ດິນໄວ້ໃຫ້ ກໍເລີຍໃຫ້ລູກໃຫ້ເຕົ້າໄປຢູ່. ອັນນັ້ນແຫຼະຈັ່ງວ່າ ດິນທາງນີ້ມັນຫອມຫັ້ນນະ. ຈັ່ງຊັ້ນດອກ. ສ່ວນຫຼາຍກໍຊຸມເປັນປອບໄດ້ໄປຢູ່ຫຼາຍ. ແມ່ນໆໆ ແນ່ ສ່ວນມາກກໍພວກ ອັນນັ້ນແຫຼະ ຈັ່ງວ່າຂ້ອຍຈັ່ງເວົ້ານັ້ນ ເລື່ອງຂອງບໍ່ມີກໍຫາ ບໍ່ມາກໍເວົ້າກັບກັນນີ້ ບໍ່ຄວນເວົ້າ. ຢ່າ ຢ່າ ຢ່າ. ໂດຍ. ຈັກໜ້ອຍມັນເປັນພະຍານໃຫ້ ພະຍານເພັດນີ້ ເຂົາຫາຍນ້ຳເຂົ້າປາກພະຍານຫຼາຍຮ້ອຍຄົນຫຼາຍໆ ເວົ້າຫາເວົ້າກັບເຂົາຊື່ໆນະ ຄວາມບໍ່ມີຫາ ບໍ່ໄດ້ຮ້າຍເຮົາຕິ? ເຮົາມາເວົ້າແບບນີ້ ເຮົາມາຖາມແບບນີ້ ບໍ່ໄດ້ຮ້າຍ. ອັນນີ້ບອກຂ້ອຍດີແຮງກໍດີແລ້ວແມ່ນບໍ່? ໂດຍ. ຂ້ອຍກໍກຽມແມ່ນ. ແມ່ນ. ສົມມຸດວ່າ ຕູ້ກ້ອນເອີຍ ດຽວນີ້ຫັ້ນມີຄົນຢາກມາຂ້າເຈົ້າໃດ໋ ຂ້ອຍກໍກຽມແລ້ວແມ່ນບໍ່? ມາກໍຖືກພາຂ້ອຍແລ້ວ ຂ້ອຍກຽມແມ່ນແຫຼະ. ຄັນຂ້ອຍບໍ່ຈັກນີ້ ຂ້ອຍກຽມບໍ່ໄດ້. ອັນວ່າຊິມີຄົນມາຫານະ ມາແລ້ວບໍ່? ເຂົາເມືອແລ້ວບໍ່? ຍັງ ຍັງບໍ່ໄດ້ມາ. ລາວໂທບອກຂ້ອຍວ່າ ດຽວນີ້ຂ້ອຍຮອດທ່າແຂກ ລາວວ່າ. ແລະແຕ່ວ່າຂ້ອຍວ່າ ຄັນເຈົ້າຮອດເຊໂນແລ້ວ ເຈົ້າໂທບອກຂ້ອຍເດີ ຂ້ອຍຊິບອກຄົນອັນທີ່ວ່າຢູ່ໃນເຊໂນນະ ມາສົ່ງເຈົ້າຮອດຂ້ອຍ ເພາະວ່າລາວນັ້ນເຄີຍສົ່ງຂ້ອຍ. ເມຍຂ້ອຍມາເທື່ອນັ້ນກະ ລົດຂ້ອຍຄັນດຽວແລ້ວ ຂ້ອຍຖືຂອງຫຼາຍແລ້ວ ໝໍນັ້ນມາສົ່ງ ມາຮອດຖຽງນາຂ້ອຍ 200,000. ບັດອີ່ນີ້ມາແຕ່ປາກຊ່ອງ ມາມັນຄ່ຳຢູ່ໃນຕະຫຼາດເຊໂນ ຢາກຈ້າງລົດອັນເຂົາມາສົ່ງນີ້ ຖາມເຂົາ ຢາກໄດ້ 7 ລ້ານ ອັນ 700,000. ເຄີຍບໍ່ ແຕ່ຕະຫຼາດມານີ້ 700,000 ມັນຈົນບໍ່ໄດ້ມາ. ຂໍສຽບແບັດແດ່ເດີທຸກຄົນ. ມີບໍ່ໄຟຟ້າຈັ່ງ? ຮະ? ຂໍເຕີມແບັດໂທລະສັບແດ່. ອັນ ໄຟຟ້າ. ຂໍສຽບແບັດໂທລະສັບແດ່. ສຽບໂລດແລ້ວ. ສຽບໄດ້ບໍ່? ບໍ່ມີປັກໄຟບໍ່? ບໍ່ມີປັກດຽວນີ້ນະ. ແຕ່ໃນເຮືອນເນາະ. ເຈົ້າຢາກອັນ ເຈົ້າບໍ່ມີອັນສຳລອງບໍ່? ບໍ່. ຂ້ອຍນະມີຢູ່. ເບິ່ງໃຫ້ແລ້ວ. ເຈົ້າຊິເອົາບໍ່? ເຈົ້າຊິສຽບບໍ່? ບໍ່ຖືກ ບໍ່ຖືກ. ມີສາຍອື່ນອີກບໍ່? ແບັດສຳຮອງມີຢູ່. ເບິ່ງຊິເຕີມແນວນີ້. ຂ້ອຍບໍ່ຍາກດອກ. ບໍ່ມີອັນນີ້ ຄັນພຸ້ນມີ ນະ ເຮືອນຕ່ຳຂ້ອຍພຸ້ນ. ຂ້ອຍແລະ ແຕ່ວ່າຄວາມໃດຊິຜິດຊິຖຽງກັນແນວມັນບໍ່ຖືກບໍ່ຕ້ອງແລະ ຂ້ອຍບໍ່ຢາກໃຫ້ເວົ້າອອກໃນນີ້ຫັ້ນນາ. ບໍ່ແມ່ນຫຍັງດອກ ຄັນມີຄວາມມີຫຍັງກໍມາເວົ້າກັນຕ່າງຫາກ ມາໂລດ. ແມ່ນ. ແຕ່ວ່າແນວໃດກໍດີ ບໍ່ໃຫ້ອອກນັ້ນນີ້ນະ ຂ້ອຍກໍລະອາຍ ຂ້ອຍເວົ້າຊື່ນີ້ແຫຼະ ຂ້ອຍລະອາຍບ້ານອາຍເມືອງເຖົ້າແຫຼະ ຂ້ອຍນີ້ກໍດີ ຊິຫາເວົ້າຈັ່ງຊັ້ນຈັ່ງຊີ້ ກໍແມ່ນແຫຼະເນາະ. ເລື່ອງຫຍັງກໍບໍ່ໃຫ້ຕ້ອງເວົ້າ ຂຶ້ນກັບຂ້ອຍ ຫຍັງກໍດີ. ອັນນັ້ນແຫຼະ ເຮົາຈະວ່າໃຫ້ມັນຈົບກັນນະ ເຈົ້າ ກິນເຂົ້າໂຕໂຊຄວາມເພິ່ນ ບໍ່ໃຫ້ເວົ້າ ບໍ່ໃຫ້ເຮັດຈັກເທື່ອ ບໍ່ໃຫ້ມັນພາດພິງ ບໍ່ໃຫ້ ໄປເຖິງຜູ້ນັ້ນ ພາດພິງເຖິງຜູ້ນີ້ເດ້ ຕູ້ຈານ. ຢາກໃຫ້ເຄຍໃຫ້ມັນຈົບ ກໍຄືເວົ້າຫັ້ນແລ້ວ ຕູ້ຈານ ຄຸຍກັນໃຫ້ມັນຈົບ. ແມ່ນແຫຼະ ຄືກັນກັບຂ້ອຍບອກໝູ່ເຈົ້າແຫຼະ ມາແລ້ວບໍ່ໃຫ້ຕ້ອງເວົ້າອອກນອກ ຂ້ອຍເວົ້າ ຄັນຊ່ຳຂ້ອຍເວົ້າມານີ້ນັ້ນ ຂ້ອຍບໍ່ເປັນໂທດໃດ ຂ້ອຍບໍ່ໄດ້ເວົ້າຜິດກົດໝາຍໃດ. ຂ້ອຍຊິເວົ້າສະຫຼາຍປ້າຍສີຜູ້ນັ້ນຜູ້ນີ້ ຂ້ອຍບໍ່ໄດ້ເວົ້າໃດ ຂ້ອຍເວົ້າຕາມຊື່ຂ້ອຍໃດ ອັນນີ້ໃດ ໝູ່ເຈົ້າຖາມແລ້ວຂ້ອຍເວົ້າ. ກໍແມ່ນແຫຼະ. ແມ່ນບໍ່ຫຼືຜິດ? ຄືເຮົາ ອັນນີ້ລະ ໝູ່ລະຕື່ມຄວາມເວົ້າຊະ ອັນບໍ່ແມ່ນຊະຂ້ອຍເວົ້ານະ ເວົ້າໄປແນວອື່ນ. ແມ່ນໆ ເຮົາຢາກຮູ້ ເຮົາກໍຖາມເຈົ້າຫັ້ນນະ. ຢ່າ ຂ້ອຍຈະວ່າແນວໃດມັນຜິດລະບໍ່ໃຫ້ເວົ້າ ຈັກໜ້ອຍມັນເປັນພະຍານໃຫ້ຂ້ອຍ. ຢ່າ ຖືກໃກ້ນະ ໃຄໄດ້ຖືກມັນໄກແດ່ນະ ເມຍເຈົ້າກໍຊິຮ້າຍເຈົ້າອີກ ວຽກບໍ່ມີງານ ກິນເຂົ້າໂຕໂຊຄວາມເພິ່ນ ເອົາຄວາມໃສ່ໝູ່ ໃສ່ຮ້າຍປ້າຍສີ. ບໍ່ ຢ່າ ບໍ່ ອັນ ນາເອີຍ ຂ້ອຍບໍ່ແມ່ນວ່າສັ່ງສອນເຈົ້າດອກ ຂ້ອຍບໍ່ຢາກໃຫ້ເຈົ້າເວົ້ານະ ແນວມັນຜິດນະ ມັນຜິດແຫຼະ ມັນຜິດກັນແຫຼະ. ນັ້ນເຫັນບໍ່ ບ່າວອັນແຫຼະ ມັນນີ້ຂ້ອຍໂທມາແດ່ແມ່ແຫຼະ ບໍ່. ໄປຜິດຫຍັງກັບບ່າວສີແຫຼນີ້? ເອົ້າ ຜິດຂ້ອຍເວົ້າກັບລາວວານນີ້ ຂ້ອຍຮ້າຍລາວ. ຮ້າຍບໍ່ແຫຼະ? ບໍ່ ອັນບ່າວອັນນັ້ນບໍ່ມາ ຂ້ອຍວ່າຄືນນະ ຄືວ່າໄປນຳກັນຕະຫຼອດຕະຫຼອດ. ໂອ້ຍ ພຸ້ນ ບ່າວອັນນັ້ນຢູ່ພຸ້ນ ຢູ່ບ້ານນັ້ນ ນາກອຍພຸ້ນ ຢູ່ນາພຸ້ນ. ມັນບໍ່ແມ່ນ ມັນເວົ້າຢູ່ທາງແວ່ເທຈະມວກ ພາຂ້ອຍຄືນແດ່ກວ່າ ເຫັນວ່າກໍດີ. ຂ້ອຍເວົ້າຈັ່ງຊີ້ລະ ຂ້ອຍຮ້າຍອີ່ຫຼີລະ ຮ້າຍບໍ່ແຫຼະວານນີ້ ເຈົ້າລະປານນັ້ນອີ່ຫຼີລໍເນາະວ່າ. ໂອ້ຍ ຈະມາຊາດຮ້າຍຂ້ອຍເນາະ ຕູ້ກ້ອນ. ຂ້ອຍວ່າຢູ່ພີ້ນະ ບໍ່ໄປ ບັດຄືນໄປລະແມ່ນອີ່ຫຼີ ມັນຢູ່ທາງຫຼັງພີ້. ໝໍນັ້ນນະ ຫັ້ນ ເຫັນແລ້ວບໍ່ວານນີ້ ບໍ່ປາກແລ້ວບັດນີ້ ມີອີ່ຫຼີບໍ່ ບ້ານນາກອຍຢູ່? ເອົາ ກໍມີແລ້ວ ມັນວ່າທາງແວ່ເທຈະມວກຫັ້ນ ໝໍອັນນັ້ນເວົ້ານະ. ເອົາ ໂອ້ຍ ວ່າ ເຫັນແລ້ວບໍ່ບັດນີ້ ແມ່ນແຫຼະ ແມ່ນຄວາມເຈົ້າແລ້ວບັດນີ້ ຊີ້ແຫຼະ ນັ້ນໄປສັ່ງອີກ ກັບອັນໝໍອັນຈານນັ້ນ ມັນກໍຄົນແລ່ນລົດນີ້ນະ ກໍຂ້ອຍຊິຢາກເວົ້ານີ້ ບາດນີ້ອັນຂີ່ລົດໄປນີ້ ມັນຂີ່ລົດຂ້ອຍໄປເລີຍກໍຕາຍແລ້ວຂ້ອຍນີ້ວ່າ. ເອົ້າ ບ້ານມັນກໍຢູ່ສາລະວັນນີ້. ໂອ້ ເອົາເມຍຢູ່ໄຊພູທອງນີ້ກໍເມຍໄລ່ໜີ. ໂອ້ ເມຍໄລ່ໜີກໍໄປເອົາເມຍກັບຜູ້ນັ້ນກໍບໍ່ໄດ້ແຕ່ງຈັກກີບ ມັນວ່າ. ເມຍນະກໍເວົ້າຊຸມຊີ້ຊຸມຫ້າໃສ່ມັນຢູ່ນະ ມື້ວ່າມານັ້ນ ກັບໝໍອັນນີ້ນະ ຈານອັນນີ້ນະ ເຮົາຈັ່ງວ່າ ໂອ້ຍ ບໍ່ໄດ້ຄັກແລ້ວ ຄິດແຕ່ໃຈນີ້ນະ. ເອົາເບິດແລ້ວເຄື່ອງເຈົ້າ ໄປເລີຍໂລດເດີ ເຈົ້າຊິມາໃກ້ມາແນວນີ້ໄດ໋ ບໍ່ໃຫ້ຫຼົບມາອີກ. ເວົ້າກັບຜົວນະ ພັດມາພັດບໍ່ສົມໃຈຄວາມໂຕເວົ້ານະ ຕູ້ກ້ອນ ອັນເປັນຈັ່ງໃດ ອັນນັ້ນນັ້ນ ເອົາ ມັນເມືອແລ້ວເດ້ວ່າ. ເອົ້າ ເຫັນກໍມາໄວແທ້ ເອົາ ມັນວ່າຊິເມືອເອົາອັນຫຼານນັ້ນກັບເຈົ້ານີ້ມາປົວ ຂ້ອຍຍັງບໍ່ມີເງິນ ວ່າເມຍນັ້ນ. ຄັນວ່າເຈົ້າບໍ່ມີເງິນນັ້ນ ເວົ້າກັນຈັ່ງຊີ້ຊະ ແລະເຈົ້າຮັບເອົາເງິນເຂົານັ້ນແຫຼະ ມີເບິດເທົ່າໃດ ແລະມາປົວແຫຼະ. ເລື່ອງຄວາມຄາຍງ່າຍເງິນຢູ່ນຳຂ້ອຍດອກ ຂ້ອຍມີແລ້ວ ແລະປົວເຊົາເປົ່າດີແຫຼະ ຫາໃຫ້ຂ້ອຍ ຫຼືວ່າຊິມາເຮັດນາໃຫ້ຂ້ອຍນີ້ກໍດີ. ໂອ້ ຫາເມຍໃຫ້ນະບໍ່? ຮະ? ໃຫ້ເຂົາຫາເມຍໃຫ້ນະບໍ່? ແບບປົວເຊົາເປົ່າດີນັ້ນ. ກໍໃຫ້ຫາກໍແມ່ນ ຄັນຖ້າວ່າໄດ້ແຮງດີແລ້ວ ແມ່ນບໍ່? ແມ່ນ. ເຮົາຈົນວ່າຊິໃຫ້ລ້ານໜຶ່ງຜູ້ໃດ ຖ້າຫາເວົ້າໃຫ້ຜູ້ນັ້ນກໍມັກເຮົາ ເຮົາກໍມັກຜູ້ນັ້ນຫັ້ນນາ ຫາໂລດວ່າໃນບ້ານ ເຮົາໃຫ້ລ້ານໜຶ່ງ ລ້ານກີບນີ້. ມັນກໍຫາບໍ່ໄດ້ ປານນັ້ນເຮົາຍັງໃຫ້ເມຍ ເຮົາກໍໃຫ້ນີ້ ເບິ່ງເດີ ເຮົາໄປໃຫ້ນີ້ ເສື້ອເມຍນີ້ສາມໂຕນີ້ ເສື້ອເມຍຊິ້ນຜືນໜຶ່ງ ແພວາໜຶ່ງນີ້ ໄປໃຫ້ມື້ຕະບິດໄດ໋ນີ້ໄດ໋ ໃຫ້ໝໍຄຳໝານ ອັນໝໍຄຳໝານ ໃຫ້ຜູ້ສາວນະບໍ່? ຮະ? ໃຫ້ຜູ້ສາວບໍ່? ໃຫ້ ບໍ່ແລ້ວ ໃຫ້ເມຍໝໍຄຳໝານ. ບັດນີ້ໃຫ້ໝໍຄຳໝານນີ້ເສື້ອສາມໂຕ. ມາແລ້ວເມຍນະ ເມືອລະ ເອົາອັນເສື້ອນຳຕູ້ກ້ອນນີ້ເດີ ມາໃຫ້ຂ້ອຍອີກແດ່ ເຂົ້າແດ່ ວ່າເວົ້ານະ. ມາແລ້ວເຮົາບໍ່ໃຫ້ ເພາະວ່າຍັງຊິມາຢູ່ ມາແລ້ວ ຄັນວ່າເຮົາຊິເທອອກຂອງລູກເຮົາດອກ ຍັງເປັນກະສອບຢູ່ໃນອັນຕູ້ເຮົາຫັ້ນ. ຢາກໄດ້ເລືອກເອົາເນາະ ເລືອກເອົາ ຂອງຕູ້ໂຮມທີ່ບໍ່ໄດ້ຢູ່ຫັ້ນ ເຮົາເມ່ນ ຜູ້ເຮືອນຕ່ຳພຸ້ນ ຂອງຕູ້ໂຮມນີ້ຊິຝາກເມືອໃຫ້ລາວເນາະ ຝາກເມືອໃຫ້ລາວ ມື້ຮືນີ້ເຮົາກໍຝາກເມືອແລ້ວແຫຼະ. ເຮົາຊິໂທຖາມເຈົ້າກ່ອນ ຊິ ອັນນີ້ໂທມາອີກແລ້ວ ຝາກໄປໃຫ້ ນີ້ຄຳໝັ້ນນີ້. ຮອດແລ້ວບໍ່ຈັກ ຮອດໃສແລ້ວເຮີ້ຍ? ເມືອຮອດເຮືອນແລ້ວ ເມືອຮອດເຮືອນແລ້ວໂທບອກເດີ. ຮະ? ອັນລົດນີ້ເມືອຮອດບ້ານບໍ່ ລົດນັ້ນ? ບໍ່ແລ້ວ ລົດໄປຕາມນີ້ ອັນບັດນີ້ຊິຂີ່ລົດຕໍ່ບໍ່ເມືອຫັ້ນນະ? ຂີ່ລົດຕໍ່ແລ້ວເວີຍ. ເມືອເຮືອນລະ ປະສານງານກັນກັບລູກກັບເມຍລະ ເວົ້າຈັບເຈື່ອເດີ ອັນຊິເວົ້າກັນນັ້ນເດີ. ໂອ້ ໃຫ້ເປັນ ຮະ? ອັນສີ່ຄົນມາເດນີ້ນະ. ກິນນຳລາວກໍໄດ້ດອກ ສີ່ຄົນ ບ່າວແຫຼ້ບໍ່ໄດ້ມາ ແຕ່ບ່າວແຫຼ້ ບ່າວແພດນ້ອຍ ແລະກໍບ່າວລາວ ບ່າວອັນນີ້ ສີ່ ຫ້າ ເຮີ້ຍ ຫ້າ ບໍ່ແມ່ນສີ່ ຫ້າຄົນໃດ ເຖິງໝໍ. ນັ້ນແຫຼະ ຈັ່ງວ່າແນວໃດກໍເມືອ ເຮີ້ຍ ມື້ຮືເດີ ມາເດີ. ຄັກແນ່ໃດ ຄຳໝັ້ນ ຄັກແນ່ໃດ. ຊິວ່າ ໃຫ້ເປັນສິນທຳໃດ. ເມືອແຫຼະ ຍິນບໍ່? ເມືອແຫຼະ ລະດົມຈິດໃຈຂອງລູກເມຍຫັ້ນແຫຼະເຮີ້ຍ ແນວໃດມັນຊິມາກໍມາ ມາປິ່ນມາປົວ ບໍ່ແມ່ນເຮົາເອົາມາຫຍັງ ເຮົາມາປົວ ບໍ່ຢາກດີຢາກເຊົາແລ້ວກໍແລ້ວແຕ່. ບໍ່ເປັນຫຍັງຊັ້ນ. ຮອດເມືອງນອງ ເມືອງນອງແລ້ວ ຊິຂີ່ລົດຕໍ່ແລ້ວ ບັດນີ້ລົງລົດແລ້ວ ມີຄົນມາຮັບມາແລ້ວເນາະ ເຂົາມາຮັບເອົາແລ້ວ ໂອ້ຍ ເອົາລົດຈັກມາເອົາກໍໄດ້ແຫຼະເນາະ ຊ່ຳນັ້ນນັ້ນ ໃຫ້ເຂົາຊື້ນ້ຳມັນ ແລ້ວກໍໃຫ້ເຂົາຈັກແສນ ແມ່ນບໍ່ແຫຼະ ເງິນ 500,000 ລະຮ້ອຍ ຊິມີຫຍັງອີກ ກໍຮອດແລ້ວເຮືອນເວົ້າ ຄັນວ່າໂຕນັ້ນ ຢ້ານ ເຫັນບໍ່ມື້ນັ້ນ ອັນ ຕູ້ກອດ ຫຍັງ ໃຫ້ແດ່ເງິນຊື້ນ້ຳມັນ ເອົາໃຫ້ແສນໜຶ່ງ ບໍ່ແລເບິດນ້ຳມັນຈົນສູງເອົາແມ່ນແລ້ວວະ ຊ່ຳໃດແຫຼະຄຳມັນນະ ເຮົາຈັ່ງວ່າ ໂອ້ຍ ບໍ່ເຊື່ອມັນແຫຼະ ຈັກຊິເຮັດແນວໃດ ຕາມມັນເນາະ ເຮົາກໍບໍ່ໄດ້ ເຫັນບໍ່ມາ ອັນ ໃຫ້ອີກແດ່ເງິນນັ້ນໃຊ້ນ້ຳມັນ ຈົນໄດ້ສູງລົດ ປ້າ ບໍ່ຊົນນຳໜ້າເດ້ ແລ້ວກໍ ຄັກອີ່ຫຼີວ່າ ໂຕ ພິລຶກເນາະ ຕູ້ຈານເນາະ ເປັນໃດ ອັນ ເວົ້າສູ່ບ່າວລາວຟັງຢູ່ ຂຶ້ນໄປນະ ໄດ້ເມຍ ອັນ ໂອ້ ເປັນໃດເລື່ອງລາວຜູ້ສາວຫັ້ນນະ ກໍມີຢູ່ຜູ້ສາວ ທີ່ເວົ້າອຳຫອມພຽງວ່າ ເຂົາບໍ່ເອົາບໍ່ ເຂົາບໍ່ເອົາເຈົ້າບໍ່ ບາດນີ້ຜູ້ເຮົາມັກ ມັນບັດບໍ່ມັກເຮົາ ອ້າວ ເອົ້າ ບັດຜູ້ເຮົາບໍ່ມັກ ມັນບັດມັກເຮົາ ອ້າວ ເອົ້າ ເປັນໃດເຈົ້າຄືບໍ່ເອົາຜູ້ມັກເຈົ້າຊະ ເອົ້າ ບໍ່ມັກ ເອົາໄດ້ບໍ່ຊັ້ນ ກໍຄືເພິ່ນເວົ້າແຫຼະ ອັນເຮັດເຮືອນຜິດ ຄິດຢູ່ເຖົ້າຕາຍ ເອົາເມຍຜິດກໍຄິດຢູ່ເຖົ້າ ອາຍຸຈັກປີຜູ້ສາວນະ ທຸກຄົນ ເອົ້າ ແມ່ຮ້າງບໍ່ ຫຼືວ່າຜູ້ສາວ ບໍ່ ບໍ່ໄດ້ຮ້າງຈັກເດ ອັນຊຸມສອງຄົນນີ້ ບໍ່ໄດ້ ຂ້ອຍໄປ ຂ້ອຍບໍ່ໄດ້ລ້ຽງແມ່ຮ້າງຈັກຄົນ ໂສດຈິງ ໆ ອາຍຸ 17 18 ປາໂທ້ ສາວນ້ອຍ ລູກຂ້ອຍນີ້ຖາມເວົ້າ ແພດນ້ອຍຈົນໂທມາບອກຂ້ອຍ ຄັນເອົາກໍເອົາສຳພານປານດຽວ ຄັນຫັນເຂົາ ເຂົາເຫັນແລ້ວ ແມ່ນໆ ຂອງອັນ ເບົາແລ່ນີ້ສົ່ງອອກ ເບົາແລ່ກັບນີ້ ເຂົາເຫັນແລ້ວຂ້ອຍຫຼິ້ນສາວນັ້ນ ແລ້ວເຂົາຈັ່ງມາສັ່ງສອນ ຂ້ອຍຈັ່ງມາຖາມເບົາແພດນ້ອຍນີ້ ຂ້ອຍຈົນມອດໂທລະສັບແມ່ນ ຂ້ອຍບໍ່ຢາກໃຫ້ລູກບອກຂ້ອຍ ຂ້ອຍເອົາແລ້ວ ແມ່ໂຮມນີ້ 50 ປາຍແລ້ວ ລາວກໍຍັງລັກເມືອ ຂ້ອຍຊິອຳໄປຫຍັງ ຂ້ອຍບໍ່ໃຫ້ເມືອ ບໍ່ໃຫ້ເມືອກໍມີວຽກງານການສ້າງຫຍັງກໍເວົ້າກັນຊະກ່ອນ ລາວກໍຍັງບໍ່ຢູ່ ລາວລັກເມືອໂລດ ເມືອພຸ້ນແຫຼະ ລາວຮ້ອງເອົາຂ້ອຍເມືອເວົ້າ ຂ້ອຍບໍ່ເມືອ ຂ້ອຍລະອາຍເຂົາ ຄວາມບໍ່ມີ ພໍຊິເວົ້າກັນ ພໍລຶກຊຶ້ງ ແລ້ວຈ້າ ບາດນີ້ລາວຢາກໄດ້ອັນໃບອັນຢ່າຮ້າງ ລາວຢາກໃຫ້ເຮັດໃບຢ່າຮ້າງ ໃບຢ່າຮ້າງນີ້ກໍເສຍຜູ້ລະລ້ານຄົນເຄິ່ງແລ້ວ ຂ້ອຍເສຍ ສະຫຼຸບແນວໃດເຈົ້າກໍບໍ່ເມືອເນາະ ບໍ່ເມືອແລ້ວ ເຂົາເອົາລົດມາແກ່ເອົາຊິເມືອບໍ່ຕູ້ກອນ ໂຢ ຈັກແຫຼະ ຄັນລົດເມືອເບິດເອື້ອຍເບິດນ້ອງຂ້ອຍນີ້ ບໍ່ເວົ້າດອກແນວນັ້ນນະ ເຂົາຊິເອົາລົດມາໃສມາແກ່ ເວົ້າ ຈັ່ງວ່າຂ້ອຍຢູ່ອັນອອກໃໝ່ແລ້ວນະ ຂ້ອຍຊິລົງພຸ້ນ ລົງໄປຫາພີ່ນ້ອງຂ້ອຍຢູ່ພຸ້ນ ໂດຍ ລຸ່ມພຸ້ນ ໄດ້ເມຍ ຜູ້ແຊກຜູ້ສາວ ລູກຂ້ອຍກໍຊິມານີ້ ລູກຂ້ອຍຊິມາແລ້ວນີ້ນະ ມາສົງການນີ້ບໍ່? ມາ ສິ້ນເດືອນເນາະ ສິ້ນເດືອນນີ້ກໍຖາມບ່າວນີ້ ລູກຂ້ອຍນີ້ ໂທມາວ່າຊິມາສິ້ນເດືອນວ່າ ມາສິ້ນເດືອນແລ້ວກໍມາແລ້ວ ມັນຊິຢູ່ເລີຍນີ້ ແລະລູກຊຸມໜຶ່ງນັ້ນຊິຊື້ລົດໃຫ້ຂ້ອຍ ເຈົ້າຕ້ອງຊວນບ່າວລາວໄປນຳບາດນີ້ ຊື້ລົດ ຊື້ລົດຫຍັງ? ໄປ ຊື້ກະບະວ່າ ເມື່ອຍຂັບຕ້ອງປ່ຽນກັນຂັບເດ້ ອັນທາງໃດນະ ບໍ່ຕ້ອງຫ່ວງບາດນີ້ນະ ລູກຂ້ອຍນັ້ນ ບໍ່ແມ່ນເວົ້າອັນຂະເຫຍີດອກບາດນີ້ນັ້ນ ຂ້ອຍເອົາແລ້ວ ຂອງຂ້ອຍວ່າໃຫ້ກູນະມີຄວາມສຸກແດ່ ເມື່ອເຖົ້ານັ້ນ ຫາຕາຍນັ້ນ ແມ່ນ ກູກໍບໍ່ໄດ້ໄດ້ຫຍັງດອກ ແລະນານັ້ນ ກະຫຼານນະກໍໃຫ້ຢູ່ລ້ານໜຶ່ງກັບອັນລົດຄັນໜຶ່ງນັ້ນ ບາດນີ້ກູກໍບໍ່ເອົາລື່ນຫຼານນັ້ນອີກ ບາງທີນະເງິນນະກໍຊິຫຼຸດອີກ ຄັນຫຼຸດນະບໍ່ຫຼຸດບໍ່ໄດ້ ໃຫ້ເອົາມາໃຫ້ກູແທ້ໆ ວ່າຊີ້ເວົ້າກັບລູກນັ້ນ ຊິເວົ້າອ້ອມຫອມພຽງ ແຕ່ວ່າເຂົາໄດ້ນະ ເຂົາວ່າຕັດທຸລຽນແລ້ວນີ້ກໍຊິໃຫ້ໄປເລືອກເອົາໂລດນະ ຢູ່ໃນສະຫວັນນີ້ ຮະ ໃຫ້ໄປເລືອກເອົາລົດນະບໍ່? ໃຫ້ໄປເລືອກເອົາໂລດນະ ລູກນັ້ນ ໂອ້ ບໍ່ເວົ້າຫຼາຍ ກໍດີແຫຼະ ເຈົ້າກໍຊິ ຄັນຊິຊື້ມາແຕ່ພຸ້ນ ມັນບອກນັ້ນ ອີອັນຄຳນັ້ນ ບາດນີ້ມາປ່ຽນພວງມາໄລອີກ ມັນວ່າເສຍພາສີອີກ ແລ້ວຈັກມັນຫຍັງແລ້ວມັນເວົ້ານັ້ນ ມັນຫຼາຍພໍ່ເອີຍ ແລ້ວມາໄປເລືອກເອົາຢູ່ນີ້ມັນວ່າ ໄປເລືອກເອົາຢູ່ຮ້ານມັນໂລດ ມັນມີຄົບເບິດແລ້ວ ມັນມີຄົບເບິດ ພວງມາໄລກໍບໍ່ໄດ້ປ່ຽນ ແມ່ນຫຍັງກໍບໍ່ໄດ້ປ່ຽນນະ ພາສີກໍເຂົາເສຍແຫຼະ ໂດຍ ຊື້ແລ້ວຂີ່ມາໂລດ ມັນວ່າ ດີໃຈນຳເດີຊະ ບາດນີ້ ມັນເວົ້າຈັ່ງຊີ້ ອັນລູກນັ້ນ ຜູ້ສາວນ້ອຍຊິຂຶ້ນລົດນຳ ຂ້ອຍບໍ່ເວົ້າໃດ ຂ້ອຍໄດ້ແລ້ວນີ້ ຂ້ອຍບອກເອົາລູກຂ້ອຍມາຢູ່ໃນນາ ເຮັດຢູ່ນາເຮັດຫຍັງຢູ່ນີ້ແຫຼະ ຂ້ອຍຊິໄປບ່າວລາວ ໄປໃສອີກ? ໄປຕາມໃຈຂ້ອຍແຫຼະ ໂອ້ ຄ່ຳໃສຂ້ອຍຊິນອນຫັ້ນ ໂດຍ ເຂົ້າກິນຂ້ອຍຊິໃສ່ແຕ່ລົດຂ້ອຍຫັ້ນ ລົດກໍມີແຫຼະເນາະ ໝໍ້ໜຶ່ງ ຊິໃສ່ຫັ້ນ ໝໍ້ແກງຊິໃສ່ຫັ້ນ. ໂດຍ. ບະ ຄ່ຳເລີຍເຮີ້ຍ ຮອດເຊໂນນີ້. ແນວນີ້ເນາະ ຕູ້ກ້ອນເນາະ ເມືອບໍ່ໄດ້ ໄປສະແຫວງຫາຄວາມສຸກເຈົ້າຂອງເນາະ. ບັ້ນປາຍຊີວິດ ລູກອັນຜູ້ຢູ່ອັນກຸງເທບ ລູກຊາຍນັ້ນ ຢ່າ ພໍ່ຈັກໜ່ອຍມັນຕຳຄົນໂຍ ເວົ້ານຳ ເວົ້າ ຕຳກໍຕຳແລ້ວເຮີ້ຍ ຈຳເປັນແລ້ວ ເຮົາກໍບໍ່ຂີ່ໄວ ເຫັນບໍ່ ຂ້ອຍຂີ່ລົດຈັກນີ້ ເຫັນບໍ່ໄວ.